ບົດຝຶກຫັດ, ຈົ່ງບອກປະເພດ ແລະ ໜ້າທີ່ຂອງຄຳໃນປະໂຫຍກລຸ່ມນີ້. ຂໍ້ ກ ດອກຈຳປາສີຂາວ ພວມບານງາມເຕັມຕົ້ນ. ຂໍ້ ຂ ນາງບຸນມີໄປຫົດສວນຜັກກາດ. ໃຫ້ໄຈ້ແຍກປະໂຫຍກລຸ່ມນີ້ໂດຍການທີ່ວ່າບອກປະເພດ ແລະ ໜ້າທີ່ຂອງຄຳ. ສະບາຍດີນ້ອງໆນັກຮຽນໝົດທຸກຄົນ. ຄລິບນີ້ມາພົບກັບອາຈານ ດວງມາລາ ທອງສະຫວັນ ຄືເກົ່າ. ມື້ນີ້ອາຈານຈະພານ້ອງໆນັກຮຽນມາແກ້ຫົວບົດສອບເສັງນັກຮຽນເກັ່ງຊັ້ນ ມ.4 ເຊິ່ງວ່າເຮົາເດີນທາງມາຮອດໃນ EP ທີ 9 ແລ້ວ. ແລ້ວສຳລັບຜູ້ໃດທີ່ວ່າສົນໃຈປຶ້ມ ຫຼືວ່າໜັງສືເອເລັກໂທນິກຂອງອາຈານ ໃຫ້ຕິດຕໍ່ມາໄດ້ທີ່ເບີທີ່ວ່າໂຊໃນໜ້າຈໍນີ້. ເຮົາມາເລີ່ມກັນເລີຍ. ເຮົາຈະເລີ່ມແກ້ຈາກຂໍ້ ກ ກໍຄື ຈົ່ງບອກປະເພດ ແລະ ໜ້າທີ່ຂອງຄຳໃນປະໂຫຍກທີ່ວ່າ ດອກຈຳປາສີຂາວ ພວມບານງາມເຕັມຕົ້ນ. ເຮົາເລີ່ມຕົ້ນດ້ວຍຄຳວ່າ ດອກຈຳປາ. ດອກຈຳປາແມ່ນວິສາມັນນາມ ຫຼື ເອີ້ນຢ່າງໜຶ່ງກໍຄືເປັນຄຳນາມສະເພາະ, ເຊິ່ງໃນ ນະ ທີ່ນີ້ມັນເຮັດໜ້າທີ່ເປັນຄຳຕົວຕັ້ງຂອງປະໂຫຍກ. ບາດນີ້ຄຳວ່າສີຂາວ ແມ່ນຄຳຄຸນນາມທີ່ບອກເຖິງສີ. ນະ ທີ່ນີ້ມັນກໍເຮັດໜ້າທີ່ເປັນຄຳຂະຫຍາຍຄຳຕົວຕັ້ງຂອງປະໂຫຍກ. ບາດນີ້ຄຳວ່າພວມ ແມ່ນຄຳກຳມະຊ່ວຍທີ່ບົ່ງບອກເວລາຂອງປະໂຫຍກນັ້ນ. ຄຳວ່າບານ ແມ່ນຄຳກຳມະແທ້ ເຊິ່ງເຮັດໜ້າທີ່ບອກການກະທຳຂອງຄຳຕົວຕັ້ງຂອງປະໂຫຍກ. ຄຳວ່າງາມເຕັມຕົ້ນ ແມ່ນຄຸນນາມວະລີ ເຮັດໜ້າທີ່ເປັນຄຳຂະຫຍາຍກຳມະຂອງປະໂຫຍກ. ແລະ ນັ້ນກໍເປັນການບອກປະເພດ ແລະ ໜ້າທີ່ຂອງຄຳໃນປະໂຫຍກທີ່ວ່າ ດອກຈຳປາສີຂາວ ພວມບານງາມເຕັມຕົ້ນ. ບາດນີ້ເຮົາມາແກ້ຂໍ້ ຂ ຈົ່ງບອກປະເພດ ແລະ ໜ້າທີ່ຂອງກຸ່ມຄຳໃນປະໂຫຍກທີ່ວ່າ ນາງບຸນມີໄປຫົດສວນຜັກກາດ. ເລີ່ມຈາກຄຳວ່າ ນາງບຸນມີ. ນາງບຸນມີແມ່ນວິສາມັນນາມ ກໍຄືເປັນຄຳນາມສະເພາະ ເຊິ່ງມັນເຮັດໜ້າທີ່ເປັນຄຳຕົວຕັ້ງຂອງປະໂຫຍກ. ໄປ ແມ່ນຄຳກຳມະຊ່ວຍ ມີໜ້າທີ່ຂະຫຍາຍຄຳກຳມະແທ້ຂອງປະໂຫຍກ. ບາດນີ້ຄຳວ່າຫົດ, ຫົດແມ່ນຄຳກຳມະແທ້ ເຊິ່ງເຮັດໜ້າທີ່ບອກການເຄື່ອນໄຫວຄຳຕົວຕັ້ງຂອງປະໂຫຍກ. ບາດນີ້ຄຳວ່າສວນຜັກກາດ ແມ່ນນາມວະລີ ເຮັດໜ້າທີ່ເປັນຄຳປະກອບຂອງປະໂຫຍກນັ້ນເອງ. ນັ້ນກໍເປັນການບອກປະເພດ ແລະ ໜ້າທີ່ຂອງຄຳໃນສອງປະໂຫຍກດັ່ງກ່າວ. ສຳລັບຜູ້ໃດທີ່ວ່າຍັງບໍ່ເຂົ້າໃຈ ຫຼືວ່າມີອັນໃດຢາກສົນທະນາ ແມ່ນສາມາດຄອມເມັນມາໄດ້ທີ່ໃຕ້ຄລິບ. ແລ້ວຢ່າລືມກົດໄລ, ກົດແຊ ແລະ ກົດຕິດຕາມຊ່ອງຢູທູບຂອງອາຈານແດ່ເດີ້. ແລ້ວພົບກັນໃໝ່ໃນຄລິບຕໍ່ໄປ.